ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍຈະມາຮຽນວິຊາພາສາລາວວິຊານີ້. ຫຼັງຈາກທີ່ອາຈານຫ່າງຫາຍໄປໃນໄລຍະໜຶ່ງເນາະ ຕ້ອງຂໍໂທດຫຼາຍໆ ປີນີ້ອາຈານມີວຽກຫຼາຍແຮງ ຫາເວລາມາອັດຄລິບໄດ້ຍາກຫຼາຍ. ແຕ່ວ່າມື້ນີ້ອາຈານມີເວລາມາອັດຄລິບເນາະ. ວິຊາທີ່ເຮົາຈະຮຽນໃນມື້ນີ້ກໍຄືວິຊາພາສາລາວ ຫົວບົດການປະສົມພະຍັນຊະນະກັບສະຫຼະອວນ ເຊິ່ງເປັນສະຫຼະສຽງຍາວ ແລະ ເປັນ ນ ນົກສະກົດເນາະ. ກ່ອນທີ່ຈະເຂົ້າບົດຮຽນໃໝ່ຄືເກົ່າເລີຍ ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້ ແລະ ເພື່ອບໍ່ເປັນການເສຍເວລາ ເຮົາເຂົ້າສູ່ບົດຮຽນໃໝ່ກັນເລີຍ. ກ ອວນ ກວນ ກ ອວນ ກວນ ຂ ອວນ ຂວນ ຂ ອວນ ຂວນ ຄ ອວນ ຄວນ ຄ ອວນ ຄວນ ງ ອວນ ງວນ ງ ອວນ ງວນ ຈ ອວນ ຈວນ ຈ ອວນ ຈວນ ສ ອວນ ສວນ ສ ອວນ ສວນ ຊ ອວນ ຊວນ ຊ ອວນ ຊວນ ຍ ອວນ ຍວນ ຍ ອວນ ຍວນ ດ ອວນ ດວນ ດ ອວນ ດວນ ຕ ອວນ ຕວນ ຕ ອວນ ຕວນ ທ ອວນ ທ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 ວນ ນ ອວນ ນວນ ນ ອວນ ນວນ ບ ອວນ ບວນ ບ ອວນ ບວນ ປ ອວນ ປວນ ປ ອວນ ປວນ ພ ອວນ ພວນ ພ ອວນ ພວນ ປ ອວນ ປວນ ປ ອວນ ປວນ ຄ ອວນ ຄວນ ຄ ອວນ ຄວນ ປ ອວນ ປວນ ປ ອວນ ປວນ ມ ອວນ ມວນ ມ ອວນ ມວນ ຍ ອວນ ຍວນ ຍ ອວນ ຍວນ ລ ອວນ ລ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 ວນ ວ ອວນ ວວນ ວ ອວນ ວວນ ຫ ອວນ ຫວນ ຫ ອວນ ຫວນ ອ ອວນ ອວນ ອ ອວນ ອວນ ຮ ອວນ ຮວນ ຮ ອວນ ຮວນ ງ ອວນ ງວນ ງ ອວນ ງວນ ຍ ອວນ ຍວນ ຍ ອວນ ຍວນ ນ ອວນ ນວນ ນ ອວນ ນວນ ມ ອວນ ມວນ ມ ອວນ ມວນ ລ ອວນ ລວນ ລ ອວນ ລວນ ບ ອວນ ບວນ ບ ອວນ ບວນ ກ ອວນ ກວນ ກ ອວນ ກວນ ຄ ອວນ ຄວນ ງ ອວນ ງວນ ຈ ອວນ ຈວນ ສ ອວນ ສວນ ຊ ອວນ ຊວນ ຍ ອວນ ຍວນ ດ ອວນ ດວນ ຕ ອວນ ຕວນ ທ ອວນ ທວນ ທ ອວນ ທວນ ນ ອວນ ນວນ ບ ອວນ ບວນ ປ ອວນ ປວນ ພ ອວນ ພວນ ຟ ອວນ ຟວນ ຄ ອວນ ຄວນ ຟ ອວນ ຟວນ ມ ອວນ ມວນ ຍ ອວນ ຍວນ ລ ອວນ ລວນ ລ ອວນ ລວນ ວ ອວນ ວວນ ຫ ອວນ ຫວນ ອ ອວນ ອວນ ຮ ອວນ ຮວນ ງ ອວນ ງວນ ຍ ອວນ ຍວນ ນ ອວນ ນວນ ມ ອວນ ມວນ ລ ອວນ ລວນ ວ ອວນ ວວນ. ແລະ ບົດຮຽນຂອງເຮົາສຳລັບສະຫຼະອວນກໍໝົດພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂອບໃຈ.